ເອີ ເຮີ້ຍ ຄືຈັ່ງວ່າ ຂ່າວດີເພີ່ມຕື່ມອີກບໍ່? ຍັງຂ່າວດີ ຈາກ 9 ເປັນ 12 ບໍ່? ໂດຍ. ເອີ ໂອ້ ດີໃຈນຳເດີ. ແຕ່ເປັນ 12 ລົງເປັນ 9 ນີ້ເປັນເທົ່າ ຂຶ້ນເປັນ 12 ຄືເກົ່າ. ເອີ ໂອ້ຍ ດີແລ້ວ ດີແລ້ວ. ນະບ່າວ ນະ ມື້ນີ້ເດືອນ 6 ເດ້. ບໍ່ ນະບ່າວ ອາຈານບອກວ່າເອົາເຮືອນແບບໃດແບບໃດ ແລ້ວສົ່ງແບບນີ້. ເບິ່ງໜ້າ ເບິ່ງແຖວ. ຄຳໃຫຍ່ເຕີຍນະ ມາ ກິນເຂົ້າ. ເອົາເຂົ້າໃສ່ນຳ ເອີ. ເຮົາບໍ່ເຫັນ ບໍ່ຫຼາຍລະກິນປຸບປັບປຸບປັບໂລດນະ ບໍ່ຫຼາຍນີ້. ແຊບເນາະເນາະ ກິນຫຍັງກໍຕ້ອງແຊບ ກິນຈັກໜ້ອຍນີ້. ໃຊ່ເອີຍ ຢາກຕັບ. ໂອ້ ເອີ ກິນຄຳດຽວ ຢາກຢູ່ເນາະ. ມີຫຍັງກອງມີກິນບໍ່ເບິດອັນ ເນາະ. ໂອ້. ມາພີ່ນ້ອງເອີຍ ມາຕໍ່ກັນບາດນີ້ເນາະ ພົບເຈີກັນເດີພີ່ນ້ອງເດີເນາະ ຢູ່ໃນຊ່ອງຂອງບ່າວຕູນເນາະ ໃນຄລິບນີ້ ພໍດີຫຼັງຈາກທີ່ທາງຊ່າງເພິ່ນເນາະ ຖືວ່າມາເຮັດມາທຳຫ້ອງນ້ຳ ກໍຖືວ່າແລ້ວເສັດສິ້ນບາດນີ້ ຮຽບຮ້ອຍເນາະ ແລ້ວຮຽບຮ້ອຍບາດນີ້ ແຕ່ວ່າບໍ່ຮູ້ວ່າທາງລຸງເຮີມໄດ້ຈ່າຍຄ່າແຮງແລ້ວບໍ່ ຫຼືວ່າຈັ່ງໃດພີ່ນ້ອງເນາະ. ເອົາ ກໍຖືວ່າໄດ້ຊ່ຳນີ້ກໍ ໂອ້ຍ ບຸນແຫຼະພີ່ນ້ອງ ເຫັນແລກໆ ໂອ້ ບ່າວຕູນຄິດວ່າຢ້ານບໍ່ແລ້ວພຸ້ນແຫຼະ ເຫັນເພິ່ນຢຸດຫຼາຍມື້ເນາະ. ຫຼາຍຜູ້ຫຼາຍຄົນ FC ເພິ່ນກໍຄອມເມັນເຂົ້າມາກ່ຽວກັບນີ້ແຫຼະ ຫ້ອງນ້ຳນີ້ແຫຼະເນາະ. ກໍແມ່ນຄວາມ FC ນະພີ່ນ້ອງ ທາງບ່າວຕູນກໍເຫັນດີທາງ FC ເພິ່ນ ທີ່ເພິ່ນຄອຍໃຫ້ຄຳແນະນຳ ໃຫ້ຄຳຊີ້ແນະເນາະ ກ່ຽວກັບຫ້ອງນ້ຳນ້ອງກອງມີນີ້ເນາະ. ຖືວ່າ ໂອ້ຍ ຜິດຢ່າງມະຫັນເລີຍວ່າຊັ້ນ ບ່າວຕູນເອີຍວ່າຊັ້ນເນາະ. ຊ່າງເຮັດຈັ່ງໃດ ຄືຊ່າງສະໝັກຫຼິ້ນແທ້ວ່າຊັ້ນ. ເອົາເນາະ ທໍ່ນີ້ກໍບໍ່ມີທໍ່ນ້ອຍບໍ່ເນາະ ຢ່າໄຫຼລົງນີ້ ນີ້ຮະ ນີ້ໂກນລົງກວ່າເກົ່າເດ້ນີ້ພີ່ນ້ອງເອີຍ. ກໍມີທໍ່ສົ່ງນ້ຳເສຍຕົກນີ້ໄດ້ຢູ່. ຊ່າງສະໝັກຫຼິ້ນບໍ່ວ່າຊັ້ນ. ກໍນີ້ແຫຼະພີ່ນ້ອງ ເຫັນແຫຼະ ທາງນີ້ນະ ທາງນີ້ນະຈັບໂອບຈັບເຈືອ ວ່າທາງນີ້ເພິ່ນບໍ່ໂອບ ຕົວເສົານະ ທັນທີໃດກໍເລົ້າໄດ້ພີ່ນ້ອງ ແຕກໄປ ນັ້ນເດ້ ສຸດເລັ່ງເລີຍ. ໂອ້ ໂອ້ ບໍ່ມີຊ່ອງລົມ ເຮັດປູນແລ້ວຮຽບຮ້ອຍ ຄຶບ ປະຍັງບາດນີ້. ຕົວນີ້ກໍບໍ່ໄດ້ຈັບຫຼ່ຽມເນາະ ບໍ່ໄດ້ໂບກເສົາ. ນີ້ ເອີ ສົມມັນນີ້ ແທ້ຈິງມັນນີ້ແບບນີ້ ຕ້ອງຈັບຫຼ່ຽມນີ້. ຕອນນີ້ນີ້ສົງໄສຂຶ້ນປູນອີກເຫາະຝັ່ງໜຶ່ງ. ເອົາ ພີ່ນ້ອງ ກາບສະບາຍດີ ແລະ ສະຫວັດດີເບິດສູ່ຄູ່ສູ່ຄົນ ພົບເຈີກັນເນາະ ຊ່ວງແລງໆເດີພີ່ນ້ອງເດີ ອີກຮອບໜຶ່ງເນາະ. ໄປ ດຽວເຂົ້າໄປເບິ່ງດ້ານໃນອີກຮອບໜຶ່ງພີ່ນ້ອງ. ງຶບ ໂບກຕິດແລ້ວ ບັດນີ້ປິດແລ້ວຕົວນີ້ເນາະ. ເອີ ມັນຕ້ອງແນວນີ້ພີ່ນ້ອງເອີຍ ໃຫ້ມັນເຕັມ ມັນເປັນສີ່ຫຼ່ຽມຊີ້ໂລດ. ແຄ່ນີ້ ອັນນີ້ໂລດເຮັດເອົາເຈາະພໍດີໂຖສ້ວມຫັ້ນນະ. ອໍ ພຸ້ນກໍເຈາະບໍ່ ເອົານ້ຳເສຍໄປ. ຍັງໄຄຢູ່ ເຮັດເຕັມເປັນສີ່ຫຼ່ຽມໃຫຍ່ໆນັ້ນນີ້. ທາງນີ້ຄືບໍ່ບຸກບາດນີ້. ຕາຍ ພໍດີກະເທີນກະໂບກໃຫ້ມັນແລ້ວໃນກະບໍ່ເນາະ ພີ່ນ້ອງ ໂບກແຕ່ລະໜ້ານະ. ໂອ້ຍ ເສຍຫຼາຍເດ້. ເອີ ດຽວໜຶ່ງເນາະ. ເອົາ ໄດ້ສ່ຳນີ້ກະໂອເຄແຫຼະ ພີ່ນ້ອງເອີຍ. ທາງປະຕູລົດລຸ້ນຢ້ານເພິ່ນນັ້ນມາເຮັດໃຫ້ບໍ່ແລ້ວຢູ່ເນາະ ເພິ່ນຍັງຊິໄດ້ປ່ຽນສ້າງໃໝ່ອີກ ເສຍເວລາອີກນະພີ່ນ້ອງເນາະ. ເຕັມທີ່ໄດ້ກິນນະ ເລົ່າລະ. ນະ ໂອເຄເນາະພີ່ນ້ອງເນາະ. ດຽວທາງບ່າວຕູນ ດຽວຈະເຂົ້າໄປຍິນດີນຳທາງນ້ອງກອງມີເນາະ ທີ່ມີທາງຜູ້ໃຫຍ່ທາງບ່າວບຸນສາລະວັນເນາະ ທີ່ເພິ່ນປ່ຽນໃຈ ທີແລກເຫັນໄດ້ຍິນວ່າເກົ້າຕົ້ນເນາະ ແລ້ວບັດນີ້ເພິ່ນເພີ່ມມາອີກສາມຕົ້ນ ສາມຕົ້ນ ພໍດີລວມແລ້ວກໍເປັນ12 ຕົ້ນ ຫຼືວ່າ12 ເສົາ ພີ່ນ້ອງ. ເຮືອນນ້ອງກອງມີເນາະ. ໂອ້ ດີໃຈນຳລາວຫຼາຍໆ ພີ່ນ້ອງເອີຍ ໄດ້12 ເສົາ ກໍຖືວ່າ ໂອ້ ໃຫຍ່ເດ້ພີ່ນ້ອງເນາະ. ອ່ະ ດຽວເຂົ້າໄປຢ້ຽມຢາມເບິ່ງທາງນ້ອງເພິ່ນເນາະ ສະແດງຄວາມຍິນດີນຳ. ແຕ່ວ່າທາງບ່າວຕູນກໍຍັງບໍ່ມີ ພີ່ນ້ອງເອີຍ ງົບທີ່ຈະສົມທົບຮ່ວມນຳໝູ່ຄູ່ ແລະ ທີມງານແຕ່ລະເຂດເນາະ ທາງນ້ອງໃຈດີ ແລະກະນ້ອງລ້ຽງ ນ້ອງຫຼອກແຄ ນ້ອງກອງມີ ພີ່ນ້ອງເນາະ. ແຕ່ລະຜູ້ແຕ່ລະຄົນ ພີ່ນ້ອງເອີຍ ກະລຸ້ນໆເບິ່ງເນາະວ່າ ຄືຢ່າງເຊັ່ນນ້ອງໃຈດີນີ້ກະບໍ່ຮູ້ວ່ານ້ອງເພິ່ນຈະໄປຮອດສ່ຳໃດເນາະ ຫາກແຕ່ວ່າກະມີງົບກະຫຼາຍໆຊ່ອງທາງສະສົມ ຫຼືວ່າກະກຽມຕຽມພ້ອມ ລວບລວມ ພີ່ນ້ອງ ທີ່ຈະຊື້ໄມ້ຊື້ຕອກມາເຮັດເຮືອນເຮັດຊານໃຫ້ກັບທາງນ້ອງເພິ່ນເນາະ. ທາງບ່າວຕູນກໍຫວັງວ່າບຸນວາສະໜາຂອງທາງນ້ອງເພິ່ນໜ້າຈະມີຮອດຈອດເຖິງກັບຜູ້ໃຫຍ່ຈົນເສັດສິ້ນໃນລະຫວ່າງການສ້າງເຮືອນສ້າງຊານນີ້ເນາະ. ດີໃຈນຳນ້ອງເພິ່ນຫຼາຍໆ ທາງບ່າວຕູນກໍໄດ້ເນາະ. ໄປພີ່ນ້ອງ ຕາຍຄັກບາດນີ້ ປ້າ ຕັກໃສ່ຢູ່ໄວໆຢູ່. ໂອ້ຍ ໃຊ່ເອີຍ ເຜີບໍ່ໄດ້ເນາະ. ປ້າ ເປັນຈັ່ງໃດ? ໄປຫາເຈົ້າເນາະ ເຈົ້າ ບໍ່ເນາະ ແຊບບໍ່? ບໍ່ ຍ່າງໄປເບິ່ງຫ້ອງນ້ຳເມື່ອກີ້ນີ້. ສະບາຍດີ ສະບາຍດີ ສະບາຍດີ. ແຊບບໍ່? ຄລິບທີສອງບໍ່? ເອົາບ້າງກິນ. ເຈົ້າ ສະບາຍດີລະ ສະບາຍດີ. ສະບາຍດີ. ກິນງ່າຍໆເດີ ເດີເນາະ ເນາະ. ກິນແມ ກິນແມ ດຽວໝົດໄດ້ເຈົ້າເປັນຄົນເອົາເດ້ ເນາະ. ໄປ ເບິ່ງ ຊີມເບິ່ງກ່ອນ. ເຂົ້າຈຸກໆເລີຍນະ. ຕ້ອງຫຍ້ຳແຮງເດີ ນະ. ເປັນໄດ? ເອົາຊິແຍະ. ເອີ ເອົາຈົນໜ້ອຍໜຶ່ງເນາະ ແຍະກໍຊິແຍະເປັນນົວເດ້ ເຮົາເບິ່ງນີ້ ບໍ່ໄດ້ ຕັກຫຼາຍໆ ຢ້ານແຍະ. ມົດແດງກັບມົດແດງລະເບີດ ອັນວ່ານ້ອງກອງມີວະ. ໄດ້ ຈະລະເບີດນ້ອງກອງມີ ບໍ່ ກອງມີ ລະເບີດເຈົ້າວາງຫັ້ນບໍ່? ເອົາໄວ້ລະເບີດໝົກ ບໍ່ແມ່ນນະ. ເອີຍ ບໍ່ໄດ້ ກິນເຂົ້າບໍ່ໄດ້. ເຈົ້າເປັນຄົນເຮັດນີ້ບໍ່ໄດ້. ເຈົ້າເປັນຄົນເຮັດເດ້. ເຮີ້ຍນີ້ ເອົາ ເຈົ້າເປັນຄົນເຮັດ. ມາແມ່ ມາແມ່ ມີສ່ວນຮ່ວມ ມາແມ່ ມາແມ່. ຫັງດຽວນີ້ ຫັງດຽວເດ້ ກໍຫັງດຽວເດ້ນີ້ນະ. ບໍ່ມີຫຍັງກ່ອນລະອໍ. ເຮົາໄປເອົາມາໃຫ້ໃຫຍ່ເນາະ ແຕ່ເຮົາເອົາມາ ນັ້ນ ຕົວນັ້ນ ບລັອກນີ້ ຢູ່ ເອົາເບິ່ງ ບໍ່ເອົາ ເຮົາເອົານຳເບົາຊ່ຳນີ້ ນີ້ຊ່ຳນີ້ ໄຂ່ມັນຄືຊິຫຼາຍນີ້. ເອີ ເຮີ້ຍ ຄືຈັ່ງວ່າຂ່າວດີເພີ່ມຕື່ມຢູ່ບໍ່? ຈາກ 9 ເປັນ 12 ບໍ່? ໂດຍ. ເອີ ໂອ້ ດີໃຈນຳເດີ. ແຕ່ເປັນ 12 ລົງເປັນ 9 ເອີ ນີ້ເປັນ 9 ຂຶ້ນເປັນ 12 ຄືເກົ່າ. ເອີ ໂອ້ຍ ດີແລ້ວ ດີແລ້ວ. ລະບ່າວ ບືນຍັງເຫຼືອຫົກເດ້. ບໍ່ ອາຈານບອກວ່າ ເອົາເຮືອນແບບໃດແບບໃດ ແລ້ວສົ່ງແບບນີ້ ເບິ່ງໜ້າ ເບິ່ງໜ້າ ຄຳໃຫຍ່ເຈົ້າເອີຍນຳມາ ກິນເຂົ້າ ເອົາເຂົ້າໃສ່ນຳ ເອີ ເຮົາບໍ່ເຫັນ ບໍ່ໄລ່ລະກິນປຸບປັບປຸບປັບແລ້ວນະ ບໍ່ໄລ່ນີ້ ແຊບເນາະເຮີ້ຍເນາະ ກິນຫຍັງກໍຕ້ອງແຊບ ກິນຈັກໜ້ອຍນີ້ ໃຊ່ເອີຍ ຢາກຕັບ ໂອ້ ຂ້ອຍກິນຄຳດຽວ ຢາກຢູ່ໂຕກໍນ້ອຍເນາະ ຢາກຢູ່ເນາະ ມີຫຍັງກອງມີກິນບໍ່ເບິດອັນ ເນາະ ໂອ້ ເອົາ ບໍ່ມີໃຜເອົາບໍ່ ເອົາໝົດນີ້ ເອົາກໍ ຊູຊີກັນກັບອັນນ້ອງໃຈດີພຸ້ນ ເອີ ເນາະ ດຽວກັນເນາະ ຍອມໂຕຫັ້ນແຫຼະ ໃຈດີ ມື້ອື່ນກັນນະ ລາວບອກວ່າລາວຕຳ ມື້ອື່ນຈັ່ງຂຶ້ນໃໝ່ ລາວບອກວ່າລາວຕຳແຈ່ວຖ້າເຈົ້າ ລາວວ່າ ຂ້ອຍໄປເອົາມ່ວງມາ ລາວກຸ້ຍໃສ່ ກຸ້ຍໃສ່ຈົນເບິດ ອາຈານ ຢູ່ໃນເບາະລົດຫັ້ນເດີ ຕຳແຈ່ວຖ້າເຮົາ ແມ່ນ ຫາກແຕ່ວ່າ ລາວຕຳແຈ່ວຖ້າຢູ່ເຈົ້າຫັ້ນແຫຼະ ແຕ່ວ່າຕຳເສັດແລ້ວ ກິນ ເອົາໝາກມ່ວງມາໃສ່ຜູ້ດຽວ ກອບໆຢູ່ ເອົາຢູ່ວ່າຈະກິນ ເອົາແລ້ວ ເນາະ ໂອເຄໆ ມາກິນເທື່ອໜ້າກໍໄດ້ ເຫຼືອເນາະບັດນີ້ ບໍ່ ເບິດແລ້ວເດ້ ອັນທີ່ວ່າໂຈມໄມ້ເຮົານະບໍ່ຍາວ ນັ້ນແລ້ວ ເຫຼືອແລ້ວກິນນະ ເອີ ນີ້ເດ້ ມາເດີ ບໍ່ຢ້ານເດ້ ໂອ້ໂຫ ດີເນາະ ໃຊ່ນີ້ ເຈົ້າເອົາເມືອຢູ່ເຮືອນເຈົ້າ ຫຍັງອັນນີ້ ມາ ແຕ່ວ່າອັນ ມາໄວ້ຢູ່ໄດ້ຫຼາຍມື້ນີ້ນະ ໜຶ້ງໄວ້ເຕັມຕິບ ມາຢູ່ບໍ່ເອີຍ ມາຍັງໜຶ້ງໄວ້ເຕັມຕິບ ໂອ້ ໜຶ້ງໄວ້ເຕັມຕິບ ບໍ່ ເຮົາເມືອໜຶ້ງກໍໄດ້ຕູ້ເອີຍ ເມືອໜຶ້ງ ແຕ່ວ່າຫາກຢ້ານຄ່ຳແລ້ວ ອໍ ບໍ່ເປັນຫຍັງ ບໍ່ໄດ້ໜຶ້ງ ໜຶ້ງບໍ່ໄດ້ ມັນຄ່ຳແລ້ວ ຄ້າງຊ່ວງ ໜຶ້ງແລ້ວບໍ່ ເຂົ້າຫຼາຍແລ້ວ ໜຶ້ງແລ້ວບໍ່ ບໍ່ແມ່ນເອົາດອກ ເອີ ໄປໜຶ້ງຕອນໃດ ບໍ່ວ່າຫຼາຍກໍເມືອຕິບໜຶ້ງ ໂດຍ ໄດ້ແລ້ວຕູ້ເອີຍ ໄດ້ແລ້ວ ຂອບໃຈຫຼາຍໆ ທາງພໍ່ຕູ້ກໍແຮ່ງຄົນແຮ່ງຫຼາຍຢູ່ ຢູ່ເຮືອນນີ້ ລູກຫຼານເຕັມຢູ່ ເຂົ້າໃນເລົ້າແຮ່ງເຫຼືອໜ້ອຍ ລົງທຸກທີ ຂອບໃຈຫຼາຍໆເດີ ນ້ຳໃຈເດີ ພໍໄດ້ຢູ່ຕູ້ເອີຍ ພໍໄດ້ກິນຢູ່ ຖາມ ວ່າລູກຫັ້ນ ຂ້ອຍເອົາອີກອັນໜຶ່ງກ່ອນ ມາຢູ່ ແຕ່ບໍ່ມີໃຜໜຶ້ງ ເອົາ ບໍ່ເປັນຫຍັງ ເຮົາເມືອແລ້ວກໍ ເຮົາເມືອກໍເມືອໜຶ້ງເອົານີ້ແຫຼະຕູ້ເອີຍ ບໍ່ເປັນຫຍັງດອກ ຂອບໃຈຫຼາຍໆ ຫຼາຍຜູ້ຫຼາຍຄົນຢູ່ເດ້ເນາະ ເປັນຈັ່ງໃດເອີຍ ແຊບບໍ່? ໂຢ ຄັກປານຫຍັງ? ບໍ່ແມ່ນ ຕ້ອງເວົ້າແມ່ນບໍ່ໄດ້ອັນດຽວ ເອີ ອັນຖາມແດ່ ອັນຫ້ອງນ້ຳນັ້ນ ເພິ່ນຈ່າຍຄ່າແຮງແລ້ວບໍ່? ທາງໂນນເລີ່ມຈ່າຍແລ້ວ ຍັງ ຍັງຢູ່ ເພິ່ນນັດກັນເອົາມື້ໃດ? ຂ້າວປານດອນ ຮະ? ມື້ອື່ນບໍ່? ໄຟໂຊລາເຊວໃຊ່ປະ? ຊັກໂທລະສັບມາເຕະຊິເດ ເບິດ ໃຊ່ແລ້ວ ໃຊ່ແລ້ວ ຍັງຢູ່ ຍັງບໍ່ທັນໄດ້ລອງບໍ່? ເວົ້າອີ່ຫຼີນະ ບໍ່ອີ່ຫຼີ ຫ້ວຍ ຫາກະຖັງນ້ຳເຂົ້າໄປໄວ້ແມເຮີ້ຍ ເອີ ເອົາກະມັງຕົວນັ້ນ ເອີ ຕັ້ງໄວ້ນັ້ນ ເນາະ ໄປເອົາອັນກະຖັງນ້ຳໄວ້ໄປ ຕຽມພ້ອມແລ້ວ ຈັກເທື່ອບັດເຈັບທ້ອງຍາມຄ່ຳໆມາບັດງຸ້ມນະ ເອີ ມື້ອື່ນກໍ ຫ້ວຍເນາະ ຕູ້ເນາະ ຢາກລອງນະເຮົາເນາະ ເອີ ຈັກເທື່ອບັດປວດທ້ອງປວດໄສ້ມາ ບັດຈະເຂົ້າຫ້ອງນ້ຳ ບັດແລ່ນໄປຫິ້ວນ້ຳ ບັດເອົາອີກ ມື້ອື່ນຕອນເຊົ້າ ຍາກອີກໃດ ຕຽມ ເຮີ ໂອ້ ບໍ່ແມ່ນເນາະ ຕົກໃຈເບິດ ໂອ້ຍ ເອົາ ດີແລ້ວເນາະ ອັນຄືນີ້ກະມີແຕ່ວ່າຖ້າຟັງເບິ່ງມື້ອື່ນ ຟັງເບິ່ງມື້ອື່ນວ່າເພິ່ນມາເບິ່ງແລ້ວບໍ່ມື້ນີ້? ຍັງຢູ່ ເອີ ມື້ອື່ນຊ່ວງເຊົ້າປະ ເພິ່ນຊິມານະ ເພິ່ນເອົາລົດມານຳເລີຍບໍ່? ຈັກແລ້ວ ຍັງບໍ່ຮູ້ ແຕ່ວ່າ ຢ້ານລາວມາເບິ່ງດິນກ່ອນ ແລ້ວມາເວົ້າລາຄາຖືກຕ້ອງກ່ອນ ຢ້ານລາວເອົາລົດມາ ອາດຈະມາລົມກັນກ່ອນເນາະ ໂດຍ ນີ້ແຫຼະ ນີ້ແຫຼະພີ່ນ້ອງ ຂຶ້ນໄປເບິ່ງແລ້ວມື້ເວັນນີ້ ຢູ່ນູນນັ້ນ ໂຕນັ້ນນະ ຈັກບໍ່ຮູ້ວ່າມັນຊິແມ່ນໝ່ອງດຽວກັນຢູ່ບໍ່ ອັນທີ່ທາງອ້າຍຢືນ ແມ່ນ ແມ່ນບໍ່? ໂດຍ ໂຕເຫັນບໍ່? ເຫັນ ຮະ? ເຫັນ ບໍ່ຮູ້ວ່າຊິທາງອ້າຍຢືນຢູ່ຮ່ອງໃດ ເອີ ຮ່ອງເນາະ ແມ່ນບໍ່ລະ? ເອີ ບໍ່ຮູ້ວ່າຊິກວດເອົາຈາກນູນໂຕໃດລົງມາໃສ່ ຫາກແຕ່ວ່າບໍ່ໄດ້ຮອດລະວ່າຕົ້ນຂີ້ເຫຼັກພຸ້ນນະ ຮອດ ບໍ່ໄດ້ຮອດບໍ່? ເອົາຄາຕົ້ນຂີ້ເຫຼັກນັ້ນ ຄັນວ່າບໍ່ແພງກໍເອົາຮອດ ຄັນວ່າແພງຫຼາຍກໍເອົາບໍ່ຮອດກໍໄດ້ ແຕ່ວ່າມັນເນາະຕຸເນາະ ມັນກໍຢ່າມັນເລີຍລູກເອີຍ ຄັນຕົວະຂີ້ຕອກ ມັນນະກໍຍອມແລ້ວເນາະ ແຕ່ວ່າໃຫ້ລູກ ຄິດສະເລ່ຍວ່າໃຫ້ພໍດີຕັ້ງເຮືອນແລ້ວກໍແລ້ວນະ. ປູກເສົາມັນ. ແຕ່ວ່າຕໍ່ໜ້ານີ້ຍັງຊິເຮັດເດີ່ນຢູ່. ໂອ້ ແຕ່ວ່າຢ້ານລາຄາມັນແພງ ເພາະວ່າບໍ່ຕິ ເພາະວ່າດຽວນີ້ງົບເຮົາບໍ່ພໍເດ້. ເອົາພໍດີຕັ້ງເຮືອນກ່ອນ. ເອົາພໍດີໃຫ້ມັນໝ່ອງດົມເຮືອນກ່ອນເນາະ. ໄດ້ຈັ່ງຄ່ອຍ ຮະ? ບໍ່ ບໍ່ຕັດ. ບໍ່ ບໍ່ຕັດແຫຼະ ໄວ້ສ່ວນຮົ່ມສ່ວນເງົາ ໄວ້ກິນໝາກກິນລູກມັນ. ເພາະວ່າຜູ້ໃຫຍ່ໃຈດີເພິ່ນມາແລ້ວຈອດລົດໄວ້. ທາງທີມງານ ເພື່ອຜູ້ໃຫຍ່ໃຈດີເພິ່ນມາຢ້ຽມມາຢາມເນາະ. ໂດຍໆ ເວົ້າບໍ່ຊ່າງໃດ ເພື່ອຈັດງານແຕ່ງກໍຢ່າງໜ້ອຍກໍໄດ້ຮົ່ມຊົນຈັ່ງໄຄຢູ່ໃດເນາະ. ອ້າວ ເນາະ ເວົ້າບໍ່ຊ່າງໃດເຮີ້ຍ. ໂຢ ອະນາຄົດຂ້າງໜ້າເວາະ. ເອົ້າ ເວົ້າບໍ່ໄດ້ເດ້ລູກ ເນາະ ຕູ້ເນາະ. ແມ່ນ. ເທື່ອພັດມີຄອບມີຄົວ ໄດ້ລູກໄດ້ຜົວໄປກະ ຮັກຜູ້ແພງ. ກະແນວມັນແຫຼະ ເຮົາກະເຮັດແນວໃດ ຫຼືວ່າຊິຢູ່ຈົນເຖົ້າພຸ້ນບໍ່? ບໍ່ແລ້ວ ແນ່ເນາະ ຊ່າງເວົ້າໄດ້ ພຸ້ນລະ ຫາລູກເຂີຍແລ້ວມາລ້ຽງພໍ່ເຖົ້າແມ່ເຖົ້າ ທັງພໍ່ທັງແມ່ນີ້. ຖ້າເບິ່ງປີ 2000 ເທົ່າໃດ ເຈົ້າ ນ້າບ່າວຄິດວ່າຊິເອົາຜົວ? ຮະ? ປີ 2000 ເທົ່າໃດນ້າບ່າວ? ອັນໂຕນີ້ລະບ່າວຄຳນວນໃຫ້ບໍ່ຖືກເດີ ໂຕນີ້ເດີ. ນ້າບ່າວລອງທາຍ. ຮະ? ໂອ້ ມັນຄຳນວນຍາກເດ້ນ້ອງເອີຍ ໂຕນີ້ນະ. 27 ຫຼື 28 ຫຼື 29 30. ຈັ່ງວ່າໂຕນີ້ ແມ່ນ ຊິແບບປີເລີຍ ເອົາກໍໄດ້. ຮະ? ປີໜ້າເລີຍ ໄດ້ ໂອ້ຍເນາະ ເອົາ ເຮັດໃດກໍຈະເອົາປີໃດກໍບໍ່ເປັນຫຍັງ ຂໍແຕ່ວ່າໃຫ້ຮັກແພງກັນ ເອົາແລ້ວກໍເນາະ ໃຫ້ກຸ້ມໃຫ້ຫຸ້ມກັນກໍພໍແລ້ວ ໃຫ້ເບິ່ງໃຫ້ແຍງກັນນັ້ນແຫຼະເນາະ. ເອົາແລ້ວກໍຢ່າໄປປະ ຢ່າໄປຮ້າງກັນແລ້ວເຮີ້ຍ. ຮັກແພງກັນເບິ່ງແຍງກັນ ໜັກເບົາເອົາສູ້ແຫຼະ. ລາງເທື່ອກໍຄືຝ່າຍອັນພວກຜູ້ໃຫຍ່ໃຈດີເພິ່ນກໍມີ. ເຮົາປະຕິເສດບໍ່ໄດ້ຢູ່ທີ່ນີ້. ໂດຍ ທາງຕູ້ພໍ່ລາວແຮ່ງເວົ້າຄັກ ເວົ້າບໍ່ແນ່ເດ້ເນາະຕູ້ເນາະ. ໂດຍໆ ວ່າຄືລູກເວົ້າຫັ້ນແຫຼະ ເຂົາເອີ້ນວ່າຮັກແພງກັນຕະຫຼອດ. ໂດຍ ຕອນນັ້ນລະຈິງໃຈຢູ່ເວີຍ. ບໍ່ຍາກເນາະ ບໍ່ຕິເນາະຕູ້ເນາະ. ແມ່ນຄວາມ ບໍ່ໄດ້. ແມ່ນ. ເຫັນບໍ່ ຄືຄົນເຮົານີ້ລູກເອີຍ ຜູ້ນີ້ຊັງ ຜູ້ນັ້ນກໍຮັກແພງກໍມີ. ໂດຍ. 10 ຄົນຊັງ ມີຜູ້ໜຶ່ງຮັກ. ມັນກະປະປົນກັນເນາະ. ໂດຍໆ. ມີຄົນຮັກ ແລະ ມີຄົນຊັງ. ໂດຍ. ຊິເວົ້າ ຊັງແລ້ວມີຄົນແພງ. ພໍຄິດແນວນັ້ນແລ້ວ ອັນແລະຕັ້ງລັດອັນຕະກຣວດເວີຍ ອະນາໄມເວີຍ. ອະນາໄມແລ້ວ ເວົ້າເອົາດິນຕົວນັ້ນຖົມໄປເລີຍ ແລ້ວມັນບໍ່ຄັກ. ແມ່ນ. ອະນາໄມກ່ອນ ແລ້ວລົງເອົາດິນຕົວນັ້ນກວດລົງມາ ແລ້ວກໍຖົມ. ມີແຕ່ວ່າລົດເພິ່ນເກດບາດໜຶ່ງ ກໍເຮົາກໍຈັ່ງຄ່ອຍອັນນັ້ນເນາະ ຈັ່ງຄ່ອຍຮຸບມັນນັ້ນອອກເນາະ. ພວກໜໍ່ກ້ວຍໜໍ່ຫຍັງຫັ້ນແຫຼະ ມັນຈັ່ງອັນນັ້ນແດ່ ໃຫ້ມັນ ເຈົ້າ ແຕ່ວ່າຈະໄປຖົມລົງຫັ້ນ ຢ້ານມັນຂຶ້ນອີກເນາະວ່າ. ບໍ່ ຄັນລົດຫັ້ນໄຖເລິກໆນັ້ນບິດ. ບິດບໍ່? ຢ້ານວ່າ ຢ້ານຖົມມາລົດ ໄປຂີ້ດິນກົບເພິ່ນຢູ່ບາດນີ້ ແທງໜໍ່ຂຶ້ນມາອີກ ຮຽບຮ້ອຍແລ້ວເດ້. ເອົາດີໄດ໋. ເພາະວ່າກ້ວຍນີ້ມັນຕາຍຍາກເດ້ ເວົ້າຕາມຊື່ຊະເນາະ. ຖ້າມີຮາກມີໜໍ່ມີຫຍັງນີ້ກໍ ໂອ້ຍ ຂຶ້ນແຕກຄັກຄືຈັ່ງນີ້. ຢູ່ໄປແຄມທາງເລີຍ ຫຼັ່ນລົງເລີຍເນາະ. ຫຼັ່ນລົງໄປໃຫ້ມັນເປັນພັກຊະ ຈາກຕົວນັ້ນ. ເວົ້າແລ້ວກໍມາແນມພາບໝວກຂອງມີ ພາອ້າຍໄປເບິ່ງນີ້ນະ ໄປ ຢູ່ ເອົາປັກໄມ້ໄວ້ດູເດີ ຊິໄດ້ຮູ້ເດີ. ເນາະ ມັນເວົ້າໂດດ ມັນແນມພາບໝວກນະພີ່ນ້ອງເອີຍ. ເບິ່ງ ໄປເບິ່ງອີກຄັ້ງກ່ອນ ເພາະວ່າມັນ ອັນນີ້ພີ່ນ້ອງ ຕຽມຈະ ນີ້ແຫຼະ ໝ່ອງກົ້ນໜໍ່ກ້ວຍອອກນີ້ແຫຼະ. ພີ້ ເຮົາເອົາເລີ່ມຕົ້ນແຕ່ພີ້ໂລດພີ້. ເອົາໝ່ອງນີ້ໂລດ ເພາະວ່າ ແຕ່ມັນກໍສູງເຕີບເນາະ ຂອງມີເນາະ. ສູງເຕີບ ເບິດດິນເພື່ອຊິໃຫ້ມັນນັ້ນນີ້ ຕົວເຮົາອາດຊິເຕັມຢູ່ອ່າງຕົວນີ້ ນີ້. ໂອ້ຍ ຕົກໃຈເດ້. ເນີ້ຍ ມັນເຮົາກຳລັງງາມ. ບໍ່ຮອດຕົງນີ້ເນາະ. ຮະ? ຈັ່ງວ່າ ກັນຈັ່ງວ່ານະ. ພຸ້ນບໍ່? ແມ່ນ ຫຼັນເທົ່າກົກຂີ້ເຫຼັກເລີຍ. ແຕ່ຄ່າແພງໂພດກໍເອົາປະມານນີ້. ຖ້າວ່າເພິ່ນເອົາແພງນະ ມັນຊິເອົາຢູ່ຊ່ວງນີ້ບໍ່? ໂດຍ. ພີ້ບໍ່ ພີ້ບໍ່? ໂດຍ ໂດຍ. ແລ້ວແຕ່ເຂົາບໍ່ບຸນນະ. ຕາມງົບເນາະ. ໂດຍ. ຖ້າຊ່ຳນີ້ມັນຊິໄດ້ຢູ່ບໍ່ເຮີ້ຍ? ຖ້າວ່າຊິລັນຕົງລົງໄປນີ້ຮອດທາງພຸ້ນບໍ່? ແມ່ນ. ແລ້ວກໍລັນຈາກນັ້ນລົງໄປພຸ້ນ. ໂດຍ. ກົງມີອອກ ກົງມີອອກ. ຫາກແຕ່ວ່າຄັບປັບນີ້ແນ່ນອນແຫຼະ ພີ້ແຫຼະ ແມ່ນບໍ່ເລີຍນີ້? ເພາະວ່າເຮົາອາໄສຢູ່ໝ່ອງນີ້ທີ່ຈະປຸກເຮືອນນະ ຢູ່ພຸ້ນເປັນໜ້າບ້ານ ໜຶ່ງມາໃຫ້ມັນພົ້ນສາຍໄຟເນາະ. ແມ່ນ ແມ່ນ ບ່ອນນີ້ງາມເນາະ. ແມ່ນ ໝ່ອງນີ້ເໝາະທີ່ສຸດແຫຼະ ໝ່ອງນີ້ ໝ່ອງນີ້ເລີຍເນາະ. ໂດຍ. ຖ້າວ່າລົມກັນ ສົມມຸດວ່າເພິ່ນລັນຮອດກົກຕົ້ນຂີ້ເຫຼັກນີ້ ເອົາດິນນີ້ລົງມານີ້ເບິດແມ່ນບໍ່? ແມ່ນ. ລົງມານີ້ເບິດ. ທາງນີ້ກໍແມ່ນກວດຈາກນີ້ລົງມານີ້. ໂດຍ. ແມ່ນບໍລິເວນເວິງແຖວນີ້ແມ່ນເປັນເລີນນະ ຊິວ່າແລ້ວກໍເນາະ. ຖ້າວ່າມັນບໍ່ແພງຫັ້ນນະພີ່ນ້ອງ ຖ້າວ່າມັນແພງກໍແມ່ນຕາມທີ່ຕົກລົງເພິ່ນວ່າເບິ່ງກັນ ແລ້ວແມ່ນເອົາໝ່ອງໃດໝ່ອງໃດກໍແມ່ນເອົາພໍໄດ້ລົມເຮືອນກ່ອນ. ໂດຍ. ໃຫ້ພໍໄດ້ປຸກໄດ້ຍໍກ່ອນເນາະ. ໂດຍ. ອະນາຄົດຂ້າງໜ້າ ຫຼືມີມາຫາໄດ້ ແລ້ວກໍຈັ່ງຄ່ອຍວ່າກັນ. ໂດຍ. ເລື່ອງເລີນເລື່ອງຫຍັງກໍໄດ້ເນາະ ເພາະວ່າມັນຄືເວົ້າແຫຼະພີ່ນ້ອງເອີຍ ຄ່ອຍຂຸດຄ່ອຍເຄຍຄ່ອຍສັບໄປ ແລ້ວມັນກໍໄດ້ເອງມັນດອກເນາະ. ໂດຍ. ຂໍແຕ່ວ່າໃຫ້ມີທີ່ມີດິນ ແຕ່ວ່າໂຕມັນບໍ່ມີນີ້ແຫຼະມັນຍາກເນາະ. ໂດຍ. ມີແນວນີ້ກໍໂອເຄແຫຼະບາດນີ້. ເອົາ ຢ່າລືມເດີ ມື້ອື່ນຊິມາລອງເບິ່ງເດີ. ໂດຍ. ຫ້ອງນ້ຳນະ. ໂດຍ. ບໍ່ລອງບໍ່ໄດ້ຈັກໃດ. ເອົ້າ ເທນ້ຳລົງຫຼືບໍ່ລົງ ແມ່ນບໍ່ລະ? ໂດຍ. ໂຕຕ້ອງລອງ ຕ້ອງລອງວ່າ ໂອ້ ມັນເທລົງງ່າຍບໍ່? ບາງເທື່ອກໍສຳຄັນໃດ໋ ເພິ່ນຕັ້ງໂຖຊັກໂຄກນະ. ໂດຍ. ບາງເທື່ອເພິ່ນຕັ້ງບໍ່ຖືກນີ້ກໍເທລົງຍາກເທື່ອໃດນ້ອງເອີຍ. ໂດຍ. ເບິດນ້ຳເປັນຕົວໃດຄັນກໍຍັງພຸກລຸງລຸງຢູ່ຫັ້ນແຫຼະ. ຍາກ ຢ້ານແຕ່ມັນບໍ່ລົງ. ນັ້ນແຫຼະ ຢ້ານມັນບໍ່ລົງເລີຍ ດຽວນີ້ນະ ສຳຄັນໂຕນີ້ນະ. ເພາະວ່າບາງຄົນຖ້າວ່າເພິ່ນເຄີຍຕັ້ງເຄີຍເຮັດແລ້ວກະງ່າຍ ເພິ່ນຮູ້ສູດຮູ້ວິທີຫັ້ນນະ. ຕັ້ງແບບໃດ ເອົາອົງສາສ່ຳໃດ ເທນ້ຳຈາກໂອສອງໂອນີ້ກະລົງແຫຼະ. ບາງຄົນນີ້ນ້ຳເປັນຖັງ ຍັງບໍ່ລົງຢູ່ ວົນຢູ່ຫັ້ນແຫຼະບາດນີ້. ເທນ້ຳໃສ່ແລ້ວກໍວົນຢູ່ຫັ້ນແຫຼະ. ເພິ່ນຕັ້ງເດ້ ໃນຊ່ວງທີ່ຕິດຕັ້ງທີ່ວ່າກຳລັງເຮັດນີ້ ບາງເທື່ອເພິ່ນວາງແບບມັນບໍ່ໄດ້ຫັ້ນນະ ຫ້ອງນ້ຳນີ້ກໍໄດ້ເນາະ. ຄືທໍ່ລະບາຍນ້ຳເພິ່ນຄືຈະວ່າສອງຮູ ເຈາະພຸ້ນແດ່ ເຈາະພີ້ແດ່. ມີສອງຮູ. ທຳອິດມີສາມຮູພຸ້ນໃດ໋ ອັນນີ້ເຂົາປິດ. ທຳອິດນະສາມພຸ້ນ ປິດຮູໜຶ່ງ ເຫຼືອສອງ ເຫຼືອສອງ. ຄັກແນ່ນີ້ເນາະ. ເອົາ ດຽວຈັ່ງວ່າກັນເນາະ. ເອົາ ຈັ່ງໃດກໍດີໃຈນຳຫຼາຍໆເດີ ທີ່ເພິ່ນປ່ຽນໃຈກັບຄືນມາອີກຮອບໜຶ່ງ. ໂດຍ. ຈາກທີແລກເດ ເພິ່ນລົມແລກໆເລີຍ ແຈ້ງເທົ່າໃດເກາະ 12 ບໍ? ໂດຍ. 12 ຕື່ນມາມື້ໃໝ່ແຫຼະ ເພິ່ນກໍເລີຍມາປ່ຽນເປັນເກົ້າບໍ? ໂດຍ. ແລ້ວບັດນີ້ມາລ່າສຸດນີ້ ເພິ່ນມາເພີ່ມອີກ ເປັນ 12 ຄືເກົ່າ. ໂດຍ. ສາທຸເດີ ຕື່ນມື້ອື່ນເຊົ້າ. ໂອ້ຍ ຂອບໃຈ. ຕື່ນມື້ອື່ນເຊົ້ານັ້ນຂໍຢ່າງດຽວ ຂໍຢ່າມາເກົ້າຕົ້ນຄືເກົ່າໄດ໋. ເອົາ ເວົ້າຫຍອກພີ່ນ້ອງເອີຍ ຈັ່ງໃດກໍຂອບບຸນຂອບຄຸນ ຂອບອົກຂອບໃຈທາງຜູ້ໃຫຍ່ໃຈດີ ທາງບ່າວບຸນສາລະວັນຫຼາຍໆເນາະ. ຂໍໃຫ້ໄດ້ບຸນກຸສົນຫຼາຍໆເດີເນາະ ຂໍໃຫ້ລ່ຳຂໍໃຫ້ລວຍ ຂໍໃຫ້ຢູ່ດີມີແຮງ ຢ່າເຈັບຢ່າຈົນ ຕະຫຼອດປີຕະຫຼອດໄປເນາະ. ສາທຸຫຼາຍໆເນາະ. ໂດຍ. ຍິ້ມຢ່າງດຽວບາດ ຄືວ່າໄປແລ້ວສາມເສົາ ຍັງກັບຄືນ. ບຸນຍັງມີຢູ່. ໂດຍ. ສົມວ່າກອງມີອີ່ຫຼີເນາະ. ທັງແມ່ຈົນໄດ້ປ່ຽນຊື່ໃໝ່ໃຫ້ບໍ ນ້ອງບຸນມີວ່າຊັ້ນ. ເອົາຢູ່ບໍ່ຊື່ນີ້? ເອົາຢູ່ບໍ່? ເນາະ ເຮັດຈັ່ງໃດກໍງາມເບິດແຫຼະເນາະ ຊື່ນ້ອງບຸນມີ ນ້ອງກອງມີ. ຢ່າງໜ້ອຍມັນຍັງມີຢູ່ຫັ້ນນະ. ເອີຍ ເອົາ ໂອ້ລົມນຳນ້ອງເພິ່ນ ພີ່ນ້ອງ ມົດແດງຄົບ ປາດໂທ້ ຈັກຊິແມ່ນມັນຕາຍຍ້ອນເຮົາບີບ ຫຼືວ່າມັນຮ້ອນນຳເຊື້ອ. ໄປ ບາດນີ້ຢູ່ດີມີແຮງ ອາບນ້ຳອາບໃນ. ໂດຍ. ຄ່ຳມືດແຫຼະເນາະ. ໄປ ສະບາຍດີລະ. ສະບາຍດີ. ສະບາຍດີເດີເນາະ. ຢ່າລືມເດ້ ຕຽມນ້ຳໄວ້ເດີມື້ອື່ນນະ. ເອົາ ຂອບຄຸນ ຂອບຄຸນຫຼາຍໆ ພີ່ນ້ອງ ຢູ່ດີມີແຮງ. ພົບເຈີກັນຄລິບໜ້າເດີພີ່ນ້ອງເດີ. ໃນຄລິບນີ້ຜິດພາດປະການໃດ ກາບຂໍໂທດ ໂອ້ຍ ຕາຍ ເກືອບລົ້ມ ກາບຂໍໂທດຂໍອະໄພຫຼາຍໆເນາະ. ໃນຄລິບນີ້ພີ່ນ້ອງເອີຍ ລ່ຳລາແລ້ວ ສະບາຍດີເດີພີ່ນ້ອງເດີ.